າບສຳລັບແມ່ບ້ານທີ່ລ້ຽງນ້ອງ ຫຼືວ່າຄົນດູແລຜູ້ສູງອາຍຸ, ງານແມ່ບ້ານ ຫຼືກຳມະກອນອື່ນໆ ຈຳນວນຫຼາຍເລີຍເດີ້. ຖ້າຜູ້ໃດສົນໃຈງານຫຍັງ ສາມາດເຂົ້າມາກອກໃບສະໝັກໄດ້ເລີຍ. ທີ່ສຳຄັນ ລະຫວ່າງລໍຖ້າງານ ທາງສູນເຮົາກໍຈະມີທີ່ພັກໃຫ້ຟຣີເດີ້ ແລະ ທາງເຮົາຮັບສະໝັກຕັ້ງແຕ່ອາຍຸ 18 ປີ ຮອດ 55 ປີເນາະ. ເປັນງານຫຼືບໍ່ເປັນງານ ທາງເຮົາກໍຮັບສະໝັກໃຫ້ເບິດເລີຍເດີ້. ຖ້າໃຜສົນໃຈມາສະໝັກໄດ້ເນາະ. ມື້ນີ້ມີງານມາແນະນຳອີກ ມີຢູ່ເຈັດງານເນາະ. ງານທີໜຶ່ງຈະເປັນງານແບບເປັນພີ່ລ້ຽງນ້ອງໂດຍສະເພາະ ໄປເຊົ້າເຢັນກັບ. ບ່ອນເຮັດງານນີ້ແມ່ນຢູ່ລາມອິນທາ ກມ 8 ກໍຄືມີນາຍຈ້າງສາມຄົນ ເຂົ້າງານ 8 ໂມງ 00 ເລີກງານ 17 ໂມງ 00 ນາທີ. ເຮັດໜ້າທີ່ເບິ່ງນ້ອງໜຶ່ງຄົນເນາະ. ນ້ອງແລກເກີດ ດູແລທຸກຢ່າງໃນສ່ວນຂອງນ້ອງເລີຍເນາະ. ມີວັນຢຸດໃຫ້ 4 ວັນ, ບໍ່ຢຸດແມ່ນໄດ້ໂອທີ ວັນລະ 600 ເນາະ. ສ່ວນໜ້າງານທີສອງຈະເປັນງານແມ່ບ້ານພີ່ລ້ຽງນ້ອງ ເງິນເດືອນກໍຄື 14,000 ເຖິງ 15,000. ບ່ອນເຮັດງານນີ້ແມ່ນຢູ່ຊົນບູລີ ຂໍຄົນທີ່ໄປຢູ່ຕ່າງຈັງຫວັດກັບນາຍຈ້າງໄດ້. ມີນາຍຈ້າງສາມຄົນ ບໍ່ມີສັດລ້ຽງ ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 2 ປີ ດູແລທຸກຢ່າງໃນສ່ວນຂອງນ້ອງເລີຍເນາະ. ສ່ວນງານທີສາມຈະເປັນແມ່ບ້ານພີ່ລ້ຽງນ້ອງຢູ່ລາຊະພຶກ ເງິນເດືອນ 14,000 ເຖິງ 15,000 ເນາະ. ອັນນີ້ມີນາຍຈ້າງຢູ່ສາມຄົນ ບໍ່ມີສັດລ້ຽງ ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 2 ປີຄືກັນເນາະ ດູແລທຸກຢ່າງໃນສ່ວນຂອງນ້ອງ. ມີວັນຢຸດໃຫ້ 4 ວັນ ບໍ່ຢຸດແມ່ນໄດ້ໂອທີວັນລະ 500. ສ່ວນໜ້າງານທີສີ່ຈະເປັນງານແມ່ບ້ານທົ່ວໄປ ບ່ອນເຮັດງານນີ້ແມ່ນຢູ່ເຍົາວະລາດ ເງິນເດືອນ 15,000 ເນາະ. ກໍຄືມີນາຍຈ້າງຫ້າຄົນ ບ້ານເຈັດຊັ້ນ ຂໍຄົນທີ່ແບບວ່າແຂງແຮງຫັ້ນແຫຼະເນາະ ເພາະວ່າຕ້ອງຍ່າງຂຶ້ນຍ່າງລົງບ້ານເຈັດຊັ້ນ. ໜ້າທີ່ກໍຄືທຳຄວາມສະອາດບ້ານ, ຊັກຜ້າລີດຜ້າ, ລ້າງຫ້ອງນ້ຳ, ເຊັດກະຈົກເນາະ. ສ່ວນງານທີຫ້າຈະເປັນງານແມ່ບ້ານພີ່ລ້ຽງນ້ອງ ເງິນເດືອນ 15,000. ບ່ອນເຮັດງານນີ້ແມ່ນຢູ່ເພັດກະເສມ 28 ເນາະ. ມີນາຍຈ້າງຫ້າຄົນ ມີໝາໂຕນ້ອຍໜຶ່ງໂຕ ເຮັດໜ້າທີ່ເບິ່ງນ້ອງສອງຄົນ ອາຍຸ 4 ປີ 10 ເດືອນ ກັບອາຍຸ 3 ປີເນາະ. ເນັ້ນເບິ່ງນ້ອງເປັນຫຼັກ. ແຕ່ວ່າທຸກຄົນກໍຄືເຂົາໃຫຍ່ໄປໂຮງຮຽນແລ້ວເນາະ. ຕອນເບິ່ງນ້ອງ ສົ່ງນ້ອງໄປໂຮງຮຽນແລ້ວ ກໍຄືຕ້ອງທຳຄວາມສະອາດບ້ານ ຊັກຜ້າລີດຜ້າ. ສ່ວນງານທີຫົກຈະເປັນງານແມ່ບ້ານພີ່ລ້ຽງນ້ອງ ເງິນເດືອນ 18,000. ອັນນີ້ຄືມີນາຍຈ້າງສາມຄົນ ເຮັດໜ້າທີ່ເບິ່ງນ້ອງແລກເກີດ ດູແລທຸກຢ່າງໃນສ່ວນຂອງນ້ອງເນາະ. ໜ້າງານນີ້ແມ່ນຢູ່ສະພານຄວາຍເດີ້. ສ່ວນງານສຸດທ້າຍ ງານທີເຈັດເນາະ ຈະເປັນງານແມ່ບ້ານທົ່ວໄປ ເງິນເດືອນກໍຄື 12,000. ບ່ອນເຮັດງານນີ້ແມ່ນຢູ່ພະຫົນໂຍທິນ ມີນາຍຈ້າງຫ້າຄົນ ມີໝາ 27 ໂຕ ແຕ່ວ່າບໍ່ຕ້ອງໄປດູແລໝາເນາະ ມີແມ່ບ້ານເບິ່ງໝາຢູ່ແລ້ວໜຶ່ງຄົນ. ເຮົາກໍຄືໄປທຳງານບ້ານ ຊັກຜ້າລີດຜ້າເດີ້. ສຳລັບງານທີ່ຂ້ອຍອ່ານໄປນີ້ ຖ້າໃຜສົນໃຈງານໃດກໍຄອມເມັນເຂົ້າມາໄດ້ເລີຍ ຫຼືໃຜທີ່ເຄີຍມາສະໝັກແລ້ວຍັງບໍ່ທັນໄດ້ງານ ກໍໂທເຂົ້າມາສອບຖາມໄດ້ເນາະ. ວັນລະໜຶ່ງຮອບເດີ້ທຸກຄົນ ຖ້າໃຜຍັງບໍ່ທັນໄດ້ງານເດີ້. ແລະຜູ້ໃດທີ່ຢາກເຂົ້າມາສະໝັກງານ ທາງສູນເຮົາກໍມາສະໝັກໄດ້ເນາະ. ເປີດຮັບສະໝັກທຸກມື້ ຕັ້ງແຕ່ເວລາ 8 ໂມງເຄິ່ງ ຮອດ 6 ໂມງເຄິ່ງເດີ້. ສຳລັບມື້ນີ້ລາໄປກ່ອນເດີ້ທຸກຄົນ ສະບາຍດີ.